ກໍຄິດຢູ່ບໍ່ ຄິດໄວ້ຢູ່ບໍ່ວ່າຊິໄດ້ປ່ຽນ? ຮະ? ບໍ່ຄິດວ່າຊິໄດ້. ຕັ້ງແຕ່ຄລິບແລກນ້ອງກໍບໍ່ເຄີຍຄິດວ່າຊິໄດ້ຫ້ອງນ້ຳ. ແບບວ່າເຮົາກໍແບບເນາະ ເປັນແບບ ເປັນແຄ່ລ່າມໄປແປພາສາໃຫ້ເພິ່ນຊື່ໆເນາະ. ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ມາພົບມາພໍ້ກັນເນາະ ຍາມແລງໆ ພີ່ນ້ອງເອີຍເນາະ. ນ້ອງຫົວເພິ່ນກະເນາະ ເກືອໄກ່ ພີ່ນ້ອງເອີຍເນາະ. ໂອ້ ສະບາຍດີນ້ອງ ເປັນຈັ່ງໃດ ໃຫຍ່ເບິດແລ້ວບໍ່ໄກ່? ໄກ່ແມ່ຈັກໂຕນີ້? ໜຶ່ງ ສອງ ສາມ ສີ່ ຫ້າ ຫົກໂຕບໍ່? ເກົ້າໂຕ. ເກົ້າ ໂຫ. ໂດຍ. ເກືອຈັກເທື່ອນ້ອງ ແຕ່ລະມື້? ສາມເທື່ອ. ຖ້າເວລາເນາະ. ເອົ້າ ຄືມີຮັງໃຫ້ມັນລະບາດນີ້? ມັນໄຂ່ແລ້ວ. ໄຂ່ແລ້ວ? ໂດຍ. ໂອ້ ໄດ້ຈັກໜ່ວຍແລ້ວ? ຫ້າໜ່ວຍແລ້ວ. ໃສຄືບໍ່ເຫັນວ່າມີຫ້າໜ່ວຍ? ໂອ້ຍ. ໃສຄືບໍ່ເຫັນ? ຫາ ມັນຢູ່ຮັງໂຕໃດ? ໂຕນີ້. ຄົນລັກໄປກິນແລ້ວຫົວ. ບໍ່ ອັນນີ້ເດ້. ຮະ? ໄກ່ສີດຳ. ໂອ້ ໄຂ່ເປັນສີນີ້ເນາະ. ຫ້າໜ່ວຍແຫຼະ. ໂດຍ. ວ້າຍ ຊິໄດ້ລູກມັນແຫຼະຕົວະນີ້ຊະ. ປ້າ ເຮັດໜ້ອຍເນາະ. ໄກ່ໂຕໃດອັນໄຂ່ຫະນ້ອງ? ໂຕນີ້. ຫຶ? ໂຕລາຍ. ໂຕລາຍບໍ່? ໂດຍ. ໂອ້ ແມ່ລາຍໂຕນີ້. ໂດຍ. ໂອ້ ຍັງອີກຫຼາຍໆແມ່ເນາະ. ຈັກໜ້ອຍມັນກໍໄຂ່ໄດ້ລູກຫຼາຍແລ້ວນີ້ ຈັກໜ້ອຍນີ້ເນາະ. ກ້າປ່ອຍຢູ່ບໍ່ນ້ອງ? ຍັງບໍ່ກ້າປ່ອຍ ເພາະວ່າຢ້ານຕິດພາກ ຢ້ານມັນບໍ່ລຶ້ງຄອກແດ່. ເພາະວ່າໄກ່ຄົນໃນບ້ານນີ້ຢູ່ໃນຫັ້ນໝົດຕາຍໝົດ ກໍເລີຍບໍ່ກ້າປ່ອຍ. ອ້າວ ແມ່ນບໍ່? ປ່ອຍນີ້ມັນໄປຫາກິນຕົວທີບເນາະ. ວ່າຄັນວ່າປ່ອຍມັນໄປກິນຕົວທີບແລ້ວ ຢ້ານມັນອັນນັ້ນເນາະ ຢ້ານມັນຕິດເນາະ. ກໍເລີຍວ່າຊິຂັງໄວ້ກ່ອນ. ຂັງມັນກ່ອນເນາະນ້ອງເນາະ. ພີ່ນ້ອງເອີຍເນາະ ຄັກແລ້ວຊະ ນ້ອງເພິ່ນໄດ້ ຈັກໜ້ອຍນີ້ໄດ້ລູກມັນມາເພີ່ມ ພີ່ນ້ອງເອີຍເນາະ ເພາະວ່າມັນໄຂ່ໄດ້ຫ້າໜ່ວຍແລ້ວເນາະ. ໄກ່ຜູ້ນີ້ມີຢູ່ປະມານສອງໂຕເນາະ ສອງໂຕ. ໂຕນີ້ໜ້າຊິໂຕໃຫຍ່ຢູ່ເນາະ ພັນໃຫຍ່ຢູ່ພີ່ນ້ອງນີ້. ໂຕນີ້ໄກ່ມັນຍັງໜຸ່ມຢູ່ເນາະ ແຕ່ວ່າໂຕນີ້ນີ້ ບັກໄກ່ແຈ້ໂຕນີ້ນະ ໂອ້ ປະມານປີໜຶ່ງໄດ້ແຕ່ບໍ່ຈັກໄກ່ໂຕນີ້ເນາະ ປະມານປີປາຍນີ້ ເພາະວ່າ ໂອ້ ເດືອຍບັກຍາວໆນະເນາະ. ໄກ່ນີ້ເອົາໄປຕໍ່ ຈະວ່າໄດ້ບໍ່ຈັກ ຄັນວ່າເອົາໄປຕໍ່ຢູ່ໃນປ່າ ຄະແນນວ່າມັນ ຄະແນນມັນຂັນເກັ່ງຫັ້ນນະ. ພໍດີໄດ້ເອົາໄປຕໍ່. ມີບໍ່ໄກ່ປ່າຢູ່ແຖວບ້ານ? ບໍ່ມີບໍ່? ມັນເປັນໄກ່ຕໍ່ເນາະພີ່ນ້ອງ. ພັນບໍ່ໃຫຍ່ປານໃດເນາະ ສະເພາະໄຂ່ມັນຈັ່ງບໍ່ໃຫຍ່. ພໍ່ພັນມັນນ້ອຍເດ້ເນາະ ໄຂ່ບໍ່ໃຫຍ່ປານໃດພີ່ນ້ອງເອີຍ. ບໍ່ຮູ້ວ່າຊິ ໄຂ່ເພິ່ນນີ້ມີເທົ່າໃດເນາະ 10 ປາຍຢູ່ຈັກເນາະ 11 12 11 12 ໄຂ່ ຄັກແຫຼະເນາະ. ພີ່ນ້ອງເອີຍເນາະ ສາມເຂີຍເພິ່ນກະເດີນທາງແລ້ວເນາະນ້ອງເນາະ. ເພິ່ນເຂົ້າມາແຕ່ເຊົ້າພຸ້ນບໍ່? ບໍ່ ຕອນທ່ຽງ. ຊຸມບ່າວຈັນ ບ່າວບຸນສາລະວັນໄດ໋. ໂດຍ ລາວມາຕອນ 11 ໂມງ. ໂອ້ ເນາະ ມີຂອງຝາກຫຍັງໃຫ້? ມີໜໍ່ໄມ້ ແລ້ວກໍເຂົ້າຫວາຍ ຝາກໄວ້ໃຫ້ພໍ່ນີ້. ໃຫ້ພໍ່ເຈົ້າ. ໂດຍ ແລ້ວກໍໃຫ້ທີມງານ. ເອົ້າ ຄືແບບວ່າທີມງານອ້າຍຊິໄປຢ້ຽມພໍ່ເຈົ້າ ຫຼືແນວໃດ? ບໍ່ ບ່າວບຸນລາວວ່າຊິໄປຢ້ຽມພໍ່ລາວ ແລ້ວກໍນ້ອງເລີຍຝາກເຂົ້າ. ບ່າວຈັນບໍ່? ແມ່ນ. ບ່າວຈັນລາວຊິໄປຢ້ຽມພໍ່ລາວ. ໂດຍ ແລ້ວເຈົ້າກໍເລີຍແບບຝາກໄປໃຫ້ພໍ່ເຈົ້ານຳ. ໂດຍ. ເພາະວ່າຢູ່ທາງດຽວກັນແມ່ນບໍ່? ໂດຍ. ແຕ່ວ່າກຳນົດຂອງເຈົ້ານີ້ຄືແບບອາທິດໜ້າບໍ່ ຊິເດີນທາງ ຫຼືວ່າຈັ່ງໃດ? ໂດຍ ກໍວ່າຊິອາທິດໜ້າວ່າຊິໄປ ແຕ່ຍັງບໍ່ຮູ້. ໂດຍ ເປັນຈັ່ງໃດຄວາມຮູ້ສຶກ ຕື່ນເຕັ້ນບໍ່? ໂດຍ ຕອນນີ້ນະ ຢາກໃຫ້ມັນຮອດມື້ໄວໆບໍ່ ຫຼືແນວໃດ? ໂດຍ ໂອ້ຍ ຢາກໄປຫາພໍ່ແຮງ. ລໍນ້ອງບໍ່? ໂດຍ ລໍໃຫ້ນ້ອງມາກ່ອນ ໂດຍ ແລ້ວກໍໄປນຳກັນເລີຍບັດນີ້ເນາະ ເພາະວ່ານ້ອງສາວຂອງນ້ອງຮວນນະ ລາວຊິເດີນທາງມາຮອດມື້ວັນທີ 23 ຮອດບ້ານບໍ່? ທີ 24 24 25 ຮອດບ້ານ. ພີ່ນ້ອງເອີຍເນາະ ມາ ກໍຄືມາຊິໄປຢ້ຽມພໍ່ໂດຍສະເພາະບໍ່ ຫຼືວ່າຈັ່ງໃດ ຫຼືວ່າມາແບບພັກຜ່ອນ? ມາບ້ານເລີຍ. ຫຶ? ມາບ້ານ ມາພັກ ແລ້ວກໍຊິລົງໄປອີກ. ອໍ ມາພັກຜ່ອນກ່ອນ ແລ້ວກໍຊິລົງໄປໃໝ່ເນາະ. ເພາະວ່າລາວກໍບໍ່ໄດ້ເຫັນພໍ່ດົນຄືກັນກັບເຈົ້ານີ້ແຫຼະເນາະ ກໍເລີຍຊິໄປພ້ອມກັນເລີຍເນາະພີ່ນ້ອງ. ໄປນີ້ໄປ ແມ່ເຈົ້າກໍໄປ ນ້ອງ ໂດຍ ແລ້ວກໍ ນ້ອງຊາຍ ນ້ອງຊາຍ ແລ້ວກໍນ້ອງອີກ ແລ້ວກໍນ້ອງອີກ ນ້ອງສາວ ນ້ອງຊາຍ ແລ້ວກໍຂ້ອຍ ແລ້ວກໍແມ່ ມີສີ່ຄົນ. ສີ່ ພີ່ນ້ອງເນາະ ສີ່ຄົນເນາະ ຄ່າໃຊ້ຈ່າຍສີ່ຄົນກໍໂຢ ເຕີບໜຶ່ງຢູ່ເນາະ. ເທົ່າໃດ ອັນ ເບິ່ງພີ່ນ້ອງ ສົມມຸດໄປນັ່ງລົດຢູ່ ເອົາ ສົມມຸດວ່າແສນປາຍເນາະ ແສນປາຍມັນກໍຕົກຢູ່ປະມານ 400,000 ປາຍເນາະ. ສົມມຸດວ່າແສນໜຶ່ງກໍຕົກຄົນລະ 400,000 ໄປກັບກໍ 800,000 ແມ່ນລະວະ ບໍ່ບວກຄ່າກິນ ຄ່າກິນກໍຄືແບບເອົາໜໍ່ມົງໜໍ່ໄມ້ໄປເລີຍເນາະ ຕົ້ມໜໍ່ມົງໜໍ່ໄມ້ ຫຼືວ່າເຮົາກໍຫອບເຂົ້າໄປກໍໄດ້ເນາະ ເຮົາກໍໄປຊື້ເອົາປີ້ງໄກ່ຢູ່ນີ້ຊະເນາະ ຢູ່ໃນຕະຫຼາດເຊໂປນນີ້ເນາະນ້ອງເນາະ. ເພິ່ນຂາຍຍາມເຊົ້າຫັ້ນແຫຼະພີ່ນ້ອງເອີຍ ແລ້ວມັນກໍຊິບໍ່ແພງປານໃດຫັ້ນນະ ເຮົາກໍມີຫຍັງເຮົາກໍກິນໄປເນາະ ພີ່ນ້ອງເອີຍເນາະ. ມັນກໍຄ່ອນຂ້າງຊິໃຊ້ຄ່າໃຊ້ຈ່າຍເຕີບໜຶ່ງຢູ່ໃດ໋ພີ່ນ້ອງເອີຍເນາະ. ໄປນີ້ກໍຕ້ອງແບບວ່າເສຍ ກໍຄືແບບເນາະ ພີ່ນ້ອງ ຢາກເຂົ້າໃກ້ ກໍຄືຊິໄດ້ຢູ່ໃກ້ກັນຢູ່ດອກເນາະ. ໄດ້ຢ້ຽມໃກ້ຢູ່ເນາະ ເຫັນບໍ່ ໃກ້ຊິດຫັ້ນກໍ 300,000 ປາຍພຸ້ນແຫຼະ. ເພິ່ນບອກໃຫ້ເພີ່ມເງິນບໍ່? ຢ້ຽມໃກ້ຊິດນີ້ໃດ໋ 300,000 ປາຍບໍ່? ແມ່ນ ໄດ້ຍິນບ່າວຈັນ ບ່າວຈັນເປັນຄົນເວົ້າບໍ່? ເພາະວ່າລາວເຄີຍໄປຢ້ຽມພໍ່ລາວເນາະ. ຢ້ຽມແບບ ຢູ່ນຳກັນ ຢູ່ ເຂົ້າໄປລົມກັນເລີຍ ຢູ່ຂ້າງໃນເລີຍເນາະ ແມ່ນລະວະ? ແບບເຮົາຢູ່ນຳກັນແບບນີ້ເລີຍ. ຄືແບບລົມກັນ ບໍ່ໄດ້ຢູ່ແບບນີ້ຕິ? ບໍ່ ກໍຄືເພິ່ນໃຫ້ເຂົ້າໄປຂ້າງໃນ ຢ້ຽມໃກ້ຊິດເລີຍ. ເພາະວ່າເຮົາແບບເຮົາຢ້ຽມແບບບໍ່ຢ້ຽມໃກ້ຊິດຫັ້ນ 40,000 ເຮົາສ່ອງເບິ່ງຊື່ໆຫັ້ນນະ ບໍ່ໄດ້ຢ້ຽມໃກ້ຊິດ. ໂອ້ ມີແຕ່ສ່ອງເບິ່ງ ບໍ່ ອຸດສ່າໄປຮອດພຸ້ນແລ້ວກໍຕ້ອງຢາກເຫັນໜ້າກັນແຫຼະເນາະ. ມີແຕ່ສ່ອງເຫັນໜ້າແຍ້ມໆກັນເທື່ອໜຶ່ງ ມັນກໍບໍ່ຄັກແລ້ວຕິ. ຕ້ອງເຫັນແບບເຂົ້າໄປພູດຄຸຍກັນ ໂອ້ລົມກັນເນາະ ຖາມສາລະທຸກສຸກດິບ ພີ່ນ້ອງເອີຍເນາະ ແບບວ່າກໍຕ້ອງຖາມນີ້ແຫຼະເນາະ ເຂົ້າໄປຂ້າງໃນ ຖາມພໍ່ແດ່ເນາະ. ຝາກໃຫ້ພໍ່ ມີຫຍັງແດ່ເກາະ ຝາກໃຫ້ພໍ່ເຈົ້ານະ? ຝາກເຂົ້າສານ ເຂົ້າສານ ໜໍ່ໄມ້ ເຂົ້າສານບ້ານເຮົາແຫຼະຕິ? ໂດຍ ເຂົ້າໄຮ່ແຫຼະເນາະ. ໂດຍ ເຂົ້າໃໝ່ ເຂົ້າໃໝ່ ພີ່ນ້ອງເນາະ. ຕຳເອົາບໍ່? ສີເອົາ ສີເຮືອນລຸງ ສີເອົາບໍ່? ຫຼືວ່າຕຳເອົາ ຕຳບໍ່ໄຫວດອກເນາະພີ່ນ້ອງ. ຊຸມເຈົ້າກໍຕຳຢູ່ບໍ່ນ້ອງ ຄຸມື້ນີ້ ຫຼືວ່າບໍ່ຕຳແລ້ວ? ບາງເຮືອນເຂົາເຈົ້າກໍຕຳ ແຕ່ວ່າເຮືອນເຈົ້າສີເອົາເນາະ. ໂດຍ ສີ ຂໍສີນຳລຸງ. ສີເອົາ ພີ່ນ້ອງ ມັນຈັ່ງ ເຂົາວ່າລະຫວ່າງຕຳກັບສີນີ້ ໂຕໃດມັນຊິນຸ້ມກວ່າກັນ ເວລາກິນ? ຄືກັນຫັ້ນແຫຼະ ພໍປານກັນບໍ່ເຈົ້າວ່າ? ຕ້ອງໝ້າດົນສ່ຳໃດມັນຈັ່ງຊິນຸ້ມ? ຄືຂ້ອຍເອົາເມືອ ອັນ ເຂົາເຈົ້າເອົາໃຫ້ນະ ເມືອໜຶ້ງກິນນະ ຄືແບບແຂງເດ້ນ້ອງເອີຍ. ແຂງ ບໍ່ອ່ອນ. ເຂົ້າແບບໃດ? ເຂົ້າໃໝ່. ເຂົ້າໃໝ່ ແມ່ນ ເຂົາເຈົ້າຕຳ ໝຸ່ນໆ ໝຸ່ນເຕີບ ໄປມາແລ້ວມັນກໍກິນແບບວ່າ ໝ້າໜ້ອຍດຽວ ດົນໄດ໋. ດົນ. ເຂົ້າໃໝ່ນີ້ເດ້. ເຂົ້າໃໝ່ຄືກັນ. ແຕ່ວ່າ ມັນເປັນບາງເຂົ້າ ບາງ ງຄາ ອໍ ຢ້ານມັນຕ່າງສາຍພັນເນາະ. ແຕ່ວ່າເຂົ້າກ່ຳນະໂອເຄຢູ່ ເຂົ້າກ່ຳກິນມັນກະແຊບຢູ່ເນາະ ເຮົາໄປເຮັດບັງຄະລາມກະໂອເຄ ກິນແຊບພີ່ນ້ອງເອີຍເນາະ. ຢູ່ເຂດນີ້ເຮັດກິນຢູ່ບໍ່ບັງຄະລາມ? ເອົາໄມ້ຫຍັງເຮັດ? ໄມ້ຫຍັງ? ຮະ? ໄມ້ ຈະໄມ້ຫຍັງໄປເຮັດເຂົ້າຫຼາມ? ບໍ່ຈັກໄມ້ ໄມ້ເປັນແບບໃດ? ໄມ້ມັນອັນນັ້ນນະ ຄືໜໍ່ໄມ້ຟາງ. ໜໍ່ໄມ້ໄພບ້ານ. ໜໍ່ໄມ້ຟາງຫັ້ນນະ. ໜໍ່ໄມ້ຟາງບໍ່ ເຈົ້າເຮັດ? ອ້າວ ຝົນຕົກ ບໍ່ແມ່ນເນາະ. ໜໍ່ໄມ້ ຢູ່ບ້ານຂ້ອຍນະ ເອົາໜໍ່ໄມ້ໄຜ່ບ້ານ ໄມ້ໄຜ່ບ້ານ ບ້ອງມັນຊິປະມານນີ້ ນີ້ປະມານຊ່ຳນີ້. ບ້ານຊຸມເຈົ້າເອົາໜໍ່ໄມ້ຟາງບໍ່? ມັນກໍມີບໍ່ອັນນັ້ນມັນ ເຈ້ຍມັນ? ບໍ່ມີເຈ້ຍ. ເອົ້າ ມັນກໍບໍ່ແຊບ ບໍ່ມີເຈ້ຍຕິດ. ມັນຍັງ ໄມ້ມັນຍັງ ມັນມີເຈ້ຍຕິດ. ໄມ້ໄຜ່ບ້ານ. ຕົວນັ້ນກໍມີຄືກັນ. ຮະ? ຕົວນັ້ນກໍມີຄືກັນ. ມີບໍ່? ມີ. ເອົາໄມ້ໄຜ່ບ້ານແຫຼະເຮັດ. ມັນຍາກຫັ້ນນະ ມັນເປັນບາງບ່ອນມີຫັ້ນ. ອໍ ແຕ່ວ່າເຂດບ້ານຊຸມນ້ອງບໍ່ມີບໍ? ແນມເບິ່ງກໍໄຜ່ບ້ານ ຄືບໍ່ເຫັນຢາກມີເນາະ ນ້ອງຫົວເນາະ. ຢູ່ພູພຸ້ນແຫຼະມີ ຢູ່ພູ. ເຂົາເຈົ້າປູກ ເກີດທຳມະຊາດ. ແມ່ນ. ບາ ຢູ່ບ້ານອ້າຍປູກໄດ້ ອັນໄມ້ໄຜ່ບ້ານ. ເກີດຈາກພູບໍ່? ໄມ້ຟາງບໍ່? ບໍ່ ໄມ້ຕົວອັນມີເຈ້ຍ. ແມ່ນບໍ່? ແມ່ນບໍ່? ເອົາ ນ້ອງກໍເຄີຍເຫັນຢູ່ ເຂົາເຈົ້າເຄີຍເຫັນ. ພີ່ນ້ອງເອີຍເນາະ ນ້ອງຫົວລາວກະພຸ້ນແຫຼະພີ່ນ້ອງ ລໍອັນທາງນ້ອງມາແຕ່ໄທ ເອີຍ ບໍ່ແມ່ນ ເວົ້າໄທແລ້ວ ມາແຕ່ນັ້ນເນາະ ຫົວເນາະ ມາແຕ່ວຽງພຸ້ນແຫຼະພີ່ນ້ອງເອີຍເນາະ ກະຊິໄປຢ້ຽມພໍ່ພີ່ນ້ອງເອີຍເນາະ. ເປັນຈັ່ງໃດເຮືອນຊານລ້ານແປດນ້ອງ? ເຮືອນນ້ອງ. ແມ່ນ ອັນຊິປ່ຽນຝາມື້ໃດ? ບ່າວບຸນຂຶ້ນມາລອບໜ້າ. ທີນີ້ ໄອ້ ຊິປ່ຽນຝາເກົ່າອອກ ຣີໂນເວດເນາະພີ່ນ້ອງ. ກໍຄືແບບຊິປ່ຽນຝາໃຫ້ນ້ອງເພິ່ນໃໝ່ເນາະ ເອົາເປັນໄມ້ຝາເຊີລ່າໃສ່ເນາະ. ເຮືອນນ້ອງຫົວພີ່ນ້ອງເອີຍເນາະ ຊິເຮັດຄືເຮືອນນ້ອງສອນຫັ້ນແຫຼະເນາະ ຊິຮື້ອອກເບິດເລີຍ ແລ້ວກໍຊິໃສ່ໄມ້ຝາເຊີລ່າເຂົ້າໄປບາດນີ້. ໂອ້ ງາມແລ້ວບາດນີ້ເນາະ. ເອົ້າ ເປັນແນວໃດ? ຮະ ຄືຊິເປັນລົມແທ້ບໍ່? ນ້ອງຫົວພີ່ນ້ອງເອີຍເນາະ. ໂອ້ຍ ກໍດີໃຈນຳນ້ອງເນາະ ດີໃຈນຳນ້ອງເພິ່ນຫຼາຍໆ ພີ່ນ້ອງເອີຍເນາະ. ລາວກໍບໍ່ຄິດດອກເນາະ ບໍ່ຄິດບໍ່ຝັນດອກວ່າຊິໄດ້ປ່ຽນຝາເຮືອນຝາຊານເນາະ. ກໍຄິດຢູ່ບໍ່ ຄິດໄວ້ຢູ່ບໍ່ວ່າຊິໄດ້ປ່ຽນ? ຮະ? ບໍ່ ບໍ່ຄິດວ່າຊິໄດ້. ຕັ້ງແຕ່ຄລິບແລກນ້ອງກໍບໍ່ເຄີຍຄິດວ່າຊິໄດ້ຫ້ອງນ້ຳ. ແບບວ່າເຮົາກໍແບບເນາະ ເປັນແບບ ເປັນແຄ່ລ່າມໄປແປພາສາໃຫ້ເພິ່ນຊື່ໆເນາະ. ໂດຍ ກໍບໍ່ຄິດບໍ່ຝັນວ່າເຈົ້າຂອງຊິໄດ້ ຊິມີໂຊກແບບນີ້ເນາະ. ພີ່ນ້ອງເອີຍເນາະ ມື້ແລກກໍຄືແບບນ້ອງເພິ່ນນະ FC ເບິ່ງກໍຄືຊິຮູ້ຢູ່ດອກເນາະ ພີ່ນ້ອງເນາະ ຄລິບບ່າວຈັນນັ້ນແຫຼະເນາະ. ຈົນມາຮອດປັດຈຸບັນນີ້ເນາະ ຊິຮອດເດືອນໜຶ່ງແລ້ວເດ້ເນາະ ເນາະ. ໂດຍ ຮອດໃກ້ແລ້ວເດ້ເນາະ. ແມ່ນ ທີ່ວ່າທີມງານເຂົ້າມາຫານ້ອງເພິ່ນ ພີ່ນ້ອງເອີຍເນາະ. ເຂົ້າມາແບບ ໂອ້ ເບິ່ງ ມີຊ່ອງບ່າວ ແລກໆ ຄົນແລກກໍຄືແບບບ່າວຈັນບໍ່ ຖ່າຍເຈົ້າ? ໂດຍ ແລ້ວບ່າວບຸນສາລະວັນ. ໂດຍ ບ່າວເພິ່ງ. ແມ່ນ ແລະ ບ່າວບຸນ. ໂດຍ ບຸນບ້ານປ່າ. ໂດຍ ລຸງເຮີມ. ແມ່ນ ແລ້ວກໍຕໍ່ມາກໍເຮົາ ແລ້ວກໍບ່າວໄລ. ບ່າວຊຽງເຄີຍມາເທື່ອ. ບ່າວຊຽງເນາະ ບ່າວຊຽງກໍມາແລ້ວ ບ່າວສຸດທ້າຍ ບ່າວຕູນ ບ່າວຍາວ ກໍຄືບ່າວຕູນ ບ່າວຍາວ ເກືອບຄົບທີມແລ້ວເດ້ພີ່ນ້ອງເອີຍເນາະ. ຍັງຂາດແຕ່ບ່າວລີເນາະ ແລ້ວກໍບ່າວຕຽງ ທີ່ ທີ່ຕອນນີ້ບ່າວຕຽງກໍລົງໄປໃຕ້ ບ່າວລີກໍຍັງຢູ່ບ້ານ ພີ່ນ້ອງເອີຍເນາະ. ອໍ ເກືອບເບິດແລ້ວ ທີມງານເຂົາມາຖ່າຍນ້ອງຫົວເນາະ. ນ້ອງຫົວເພິ່ນກໍຈົນນີ້ແຫຼະ ພີ່ນ້ອງເອີຍເນາະ ໄດ້ຫ້ອງ ໄດ້ຫ້ອງນົງຫ້ອງນ້ຳ. ຫຶ? ວ່ານ້ອງກໍບໍ່ຄິດບໍ່ຝັນວ່າຊິມາຮອດຈຸດນີ້ໄດ້. ບໍ່ຄິດເລີຍ. ບໍ່? ໂດຍ. ບໍ່ຄິດເລີຍບໍ່? ແບບວ່າເຮົາແບບ ເຮົາກໍມີແຕ່ຢາກໄປແປພາສາໃຫ້ຊື່ໆເນາະ ບໍ່ໄດ້ຄິດບໍ່ໄດ້ຫຍັງເນາະ. ແຕ່ວ່າ FC ເພິ່ນກໍຮຽກຮ້ອງມາໃຫ້ຕາມມາເຮືອນມາຊານນ້ອງເພິ່ນ ພີ່ນ້ອງເອີຍເນາະ. ມາຮອດເຮືອນນ້ອງຫົວກໍມາເຫັນສະພາບເຮືອນນ້ອງເພິ່ນເປັນແບບນີ້ແຫຼະ ພີ່ນ້ອງເອີຍເນາະ. ກໍບໍ່ສົມບູນ ພີ່ນ້ອງເອີຍເນາະ ແບບວ່າເວລາຝົນຕົກຟ້າລົງກໍ ມັນກໍຝົນກໍສາດເຂົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ທາງເຮືອນລາວກໍໄດ້ ມັນກໍແບບຄືທີ່ເຫັນນັ້ນແຫຼະ ແບບນີ້ແຫຼະ ພີ່ນ້ອງເອີຍເນາະ. ແປ້ນຜາແປ້ນຫຍັງກໍຢູ່ທາງນັ້ນເນາະ ແບບແອ້ມກໍແບບຫ່າງໆກັນເນາະ ຫົວເນາະ. ໂອ້ ກໍຖ້າເບິ່ງນຳກັນເນາະ ຕອນຕໍ່ໄປ ພີ່ນ້ອງ ຫຼັງຈາກທີ່ບ່າວບຸນ ບ່າວຈັນເນາະ ກັບມາອີກຄັ້ງໜຶ່ງເນາະ ແລ້ວກໍຊິໄດ້ສັ່ງໄມ້ພາສາລາ ແລ້ວກໍຊິມາປ່ຽນໃຫ້ນ້ອງຫົວເພິ່ນເນາະ ພີ່ນ້ອງ. ຄ່າສ້າງກໍເອົາສ້າງອັນ ນ້າບ່າວ ນ້າບ່າວເຈົ້າຂອງນີ້ບໍ່? ໂດຍ. ມັນຄືຊິບໍ່ເອົາແພງປານໃດລະຫວາ? 5 ລ້ານ. ປະມານ 8-9 ພັນເນາະ ປະມານນັ້ນເນາະ ພີ່ນ້ອງເນາະ. ກໍເນາະ ແບບຖ້າໄປຫາຊ່າງອື່ນກໍຄືເຂົາເຈົ້າກໍຊິເອົາແພງກວ່ານີ້ຢູ່ ຄິດວ່າເນາະ. ກໍຍັງຂາຍຢູ່ ນີ້ເຂົາເຈົ້າຢາກໄດ້ 6 ລ້ານ ແຕ່ວ່າຫຼຸດເອົາ. ຕໍ່ນຳເພິ່ນ. ເພິ່ນກໍຫຼຸດບໍ່? ຫຼຸດໃຫ້ເນາະ. ດີແລ້ວ ດີແລ້ວ ພີ່ນ້ອງເອີຍເນາະ. ຫ້ອງນົງຫ້ອງນ້ຳນີ້ກໍໃຊ້ໂອເຄບັດນີ້ເນາະ. ໂດຍ. ສະດວກສະບາຍແລ້ວບັດນີ້ເນາະ. ໂດຍ. ເປັນແນວໃດ? ນ້ອງກັບມາເພິ່ນກໍຊິກ້າອອກກ້ອງນຳຢູ່ບໍ່ເນາະ? ກ້າ. ນ້ອງເຈົ້ານີ້ໃດ ເຈົ້າວ່າລາວກ້າບໍ່? ຄິດວ່າກ້າ. ແຕ່ກໍຍັງບໍ່ຮູ້ຄືກັນ ຊິກ້າຄືເຈົ້າຢູ່ບໍ່ ຂ້ອຍວ່າ. ກໍຍັງບໍ່ຮູ້ຄືກັນ ຖ້າລຸ້ນເບິ່ງວ່າຊິເຂົ້າກ້ອງບໍ່. ຊິໄປລີ້ຢູ່ໃສ ທີມງານກໍໄດ້ຖ່າຍຄືເກົ່າເນາະ. ເຮືອນຢູ່ໃນນີ້ເນາະ. ແມ່ນ. ຄັນວ່າໂຈມເຮືອນໄປໝ່ອງໃໝ່ ຄືໂຈມເຮືອນໄປໝ່ອງໃໝ່ກໍຕາມໄປອີກ. ບໍ່ ຫຍອກໆ. ຄືຊິກ້າຄືເອື້ອຍຢູ່ດອກ ພີ່ນ້ອງເອີຍເນາະ. ທາງນ້ອງຫົວລາວບໍ່ເຫັນວ່າຊິຢ້ານຫຍັງເນາະ. ເຈົ້າກໍຢາກອາຍຢູ່ບໍ່ນ້ອງ? ແຕ່ທຳອິດຄລິບແລກກໍອາຍຢູ່. ແຕ່ວ່າເຂົ້າໄປເລື້ອຍໆກໍບໍ່ປານໃດ. ປັດຈຸບັນນີ້ກໍຄືແບບປົກກະຕິແລ້ວ. ແມ່ນ. ບໍ່ໄດ້ແບບເກັ່ງອີ່ຫຍັງຫຼາຍເນາະ. ໂດຍ. ແບບເຮົາກໍເຮັດໂຕແບບນີ້ແຫຼະ ຫຼັງກ້ອງກັບໜ້າກ້ອງກໍຄົນແບບນີ້ເລີຍ ພີ່ນ້ອງ. ນ້ອງຫົວນະ ພີ່ນ້ອງເອີຍເນາະ. ມາຍາມໃດກໍຄືອາຫານການກິນນີ້ຍົກຍໍຕະຫຼອດ. ມີຫຍັງກໍໃຫ້ກິນ ພີ່ນ້ອງເອີຍເນາະ. ໂອ້ຍເນາະ ຖືວ່າສຸດໆແລ້ວເນາະ ຄອບຄົວນ້ອງຫົວນີ້ແບບ ເຄີຍແບບ ປ້າ ພີ່ນ້ອງເອີຍເນາະ. ເຮົາກໍໄປຖ່າຍຄລິບຫຼາຍໝ່ອງຫຼາຍບ່ອນຄືກັນເດ້ ພີ່ນ້ອງເອີຍເນາະ. ມາຍາມໃດກໍເນາະ ກັບເຂົ້າຍົກມາໂລດ ພີ່ນ້ອງ. ຢ້ານແຕ່ຊຸມເຮົາບໍ່ໄດ້ກິນ ພີ່ນ້ອງເອີຍ. ມາມື້ນີ້ກໍກິນອ່ອມຫຍັງມື້ນີ້ນະ? ຊີ້ນຄວາຍ. ອ່ອມຊີ້ນຄວາຍ ໂອ້ໂຈ ອ່ອມຊີ້ນຄວາຍຢູ່ ພີ່ນ້ອງເນາະ. ໄດ້ມາແຕ່ໃສນະນ້ອງ? ຊື້ເອົາ ເຂົາເຈົ້າຂາຍ. ຢູ່ບ້ານໃດ ຢູ່ບ້ານໃດ? ຢູ່ແກ້ງຫຼວງ. ບ້ານແກ້ງຫຼວງພຸ້ນ. ໂດຍ. ຈະໄປຫາຫຍັງຢູ່ບ້ານແກ້ງຫຼວງ? ໄປຫາໜໍ່ໄມ້ ແລ້ວກໍໄປເອົາໄວ້ຢູ່ເຮືອນເອື້ອຍເລີຍ ກໍເລີຍເຫັນເຂົາເຈົ້າຂາຍ ກໍເລີຍຊື້. ພໍດີຖືເງິນໄປ. ເທົ່າໃດນະ ຊື້ເທົ່າໃດ? 100,000. 100,000 ໄດ້ຫຼາຍເຕີບບໍ່? ໂດຍ. ໂອ້ ພໍກິນຢູ່ເນາະ. ໂດຍ. ເນື້ອຄວາຍ ພີ່ນ້ອງເອີຍເນາະ ເພິ່ນຂ້າຂາຍບໍ່ ຫຼືແນວໃດ? ແມ່ນ. ໂອ້ ໂດຍ ພີ່ນ້ອງ ມາກໍມາຖືກຈັງຫວະລຸງກັບບ່າວບຸນເພິ່ນມານັ່ງກິນເຂົ້າພໍດີ ພີ່ນ້ອງ ກໍໄດ້ນັ່ງກິນເຂົ້າກິນຫຍັງກັບຊຸມເພິ່ນແຫຼະ. ຊຸມເພິ່ນກໍຫາກອອກໄປມື້ກີ້ນີ້ ພີ່ນ້ອງເນາະ ບ່າວບຸນ ລຸງເຮີມ ແລ້ວກໍບ່າວໄລເນາະ. ບ່າວໄລກໍມາກັບນ້ອງໄຊ ພີ່ນ້ອງເອີຍເນາະ. ໄກ່ໃຜຊະໂຕນັ້ນນ້ອງ? ໄກ່ຄົນໃນບ້ານນີ້. ໂອ້ ງາມຢູ່ເນາະ. ເຂົ້າແລງກິນກັບຫຍັງນ້ອງຫົວ? ຄວາຍຫາບໍ່? ໂດຍ. ແມ່ຕູ້ເດ້ ແມ່ໄປໃສ? ໂອ້ ລາວເຮັດກິນແຊບເນາະແມ່ເຈົ້າເນາະ. ໂດຍ. ລົດຊາດລາວຖືວ່າແບບເຮັດແບບລົດຊາດແບບແຊບຫັ້ນນະ ນົວດີ ພີ່ນ້ອງເອີຍເນາະ. ແກງໜໍ່ໄມ້ ອ່ອມອັນນີ້ລາວເຮັດກໍໂອເຄ ແບບກິນຄ້າຍໆຄືກັນໂລດ ລົດຊາດກັບຊຸມເຮົາກິນເນາະ. ແຕ່ວ່ານ້ອງເພິ່ນນີ້ ຕຳບັກຫຸ່ງລົດຊາດແບບຫວານຢ່າງດຽວເລີຍ ລາວມັກແບບນັ້ນເນາະ. ແຕ່ວ່າຢ່າງອື່ນກະ ຂົ້ວຈິລຸງຈິລໍກໍໂອເຄຢູ່ເນາະ ທາງນ້ອງຫົວລາວຂົ້ວກໍແຊບຢູ່ເນາະ. ແກງໜໍ່ໄມ້ນີ້ຍັງບໍ່ໄດ້ກິນດອກ ລົດຊາດລາວເນາະ ໄດ້ກິນແຕ່ຂອງແມ່ຕູ້ເຮັດເນາະ. ແມ່ນລະວ່າ ມື້ໜ້າຊິແກງໃຫ້ເບິ່ງ. ຮະ? ວ່າມື້ໜ້າຊິແກງໃຫ້ກິນ. ເອີ ໂອເຄເນາະ ຊິລອງສີມືເຈົ້າຊະເນາະ. ເອົາໄປຊະພໍ່ແມ່ພີ່ນ້ອງເອີຍເນາະ ດຽວໃຫ້ນ້ອງຫົວເພິ່ນໄປເຮັດວຽກເຮັດຫຍັງ ວຽກແລງເພິ່ນກ່ອນພີ່ນ້ອງເອີຍເນາະ. ມື້ອື່ນພໍ້ກັນໃໝ່ເດີນ້ອງເດີເນາະ. ມາເມື່ອວານນີ້ກະບໍ່ໄດ້ຖ່າຍເພິ່ນພີ່ນ້ອງເນາະ ມານັ່ງລົມກັບໝູ່ກັບຄູ່ຢູ່ນີ້ແຫຼະເນາະ. ມື້ກ່ອນນັ້ນກໍມາມືດຄ່ຳມືດຕື່ນຕາ ມາມອບເງິນມອບຫຍັງໃຫ້ເພິ່ນນັ້ນແຫຼະເນາະ. ກໍອີກບໍ່ດົນດອກເນາະ ອາທິດໜ້າເນາະພີ່ນ້ອງ ເບິດທິດນີ້ທິດໜ້າເນາະ ນ້ອງສາວລາວກັບມາແຕ່ວຽງຈັນ ລາວກໍຊິພາກັນເດີນທາງໄປຕົວເມືອງ ໄປຕົວຈັງຫວັດພີ່ນ້ອງເນາະ ຈັງຫວັດສະຫວັນນະເຂດເດີພີ່ນ້ອງເນາະ. ໄປ ພໍ້ກັນໃໝ່ເດີນ້ອງເດີ ຂອບຄຸນ FC ເດີ ເບິດສູ່ຜູ້ສູ່ຄົນພີ່ນ້ອງ ຂອບໃຈເນາະ FC ທຸກໆຄົນ ແລະ ຜູ້ໃຫຍ່ໃຈດີທຸກໆຊ່ອງທີ່ຕິດຕາມ ແລະ ດູຄລິບນ້ອງ ຂໍໃຫ້ສຸຂະພາບແຂງແຮງເດີ. ສາທຸ ອ້າວ ຝາກກົດໄລກົດແຊແດ່ເດີພີ່ນ້ອງ.